ຖາມອີ່ຫຼີ ສອງຜົວເມຍ ເຈົ້າຢາກໄດ້ລູກແລ້ວບໍ່? ຢາກ ຢາກຢູ່. ເປັນຫຍັງເຈົ້າຈັ່ງບໍ່ເອົາໃຫ້ລາວ? ຮະ? ໂຫດເດີຜູ້ນີ້ເດີ. ມີຮອດເອົາໝູມາໃຫ້ອ້າຍ. ປົກກະຕິແລ້ວນ້ອງອັນຢູ່ກັບໂຕນ້າແຈງນີ້ເລີຍລະ? ຢູ່ບ້ານຕະຫຼອດແມ່ນບໍ່? ພໍ່ຈະບອກໃຫ້ມາຖາມອີ່ຫຼີວ່າເຈົ້າຊື່ຫຍັງ? ຖ້າຜູ້ສາວກະເວົ້າຄວາມມາແຮງ ຖາມສາມເທື່ອເຮົາຈັ່ງໄດ້ຍິນ. ບໍ່ໄດ້ຢາກໄດ້ຍິນ ຈົນໄດ້ຮຽງຫູໄປ. ຄຸ້ນໆເນາະ. ບໍ່ແມ່ນຕິອັນນີ້. ຊື່ແນວໃດລະ? ໂອ້ ສຸດຍອດພີ່ນ້ອງ ຂຶ້ນມາຢູ່ຈຸດສູງສຸດຂອງວິວໝູ່ບ້ານ ປາດໂທ້. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ. ພີ່ນ້ອງ ດຽວຕຽມເດີນທາງໄປເລາະບ້ານໜ້ອຍໜຶ່ງ ເພາະວ່າບໍ່ຕຽງກຽມທີ່ຈະໄປອັນນ່າ ໄປເລາະເບິ່ງໝູ່ບ້ານຄຳກຸນາຈັກໜ້ອຍໜຶ່ງເນາະ. ຄົນຫຼາຍແຮງອີ່ຫຼີເນາະພີ່ນ້ອງເນາະ. ຢູ່ຈຸດນີ້ກະຈະເປັນຈຸດທີ່ເຂົາເຈົ້າມາເຮັດບຸນກັນຫຼາຍເນາະ ແລ້ວກະເພິ່ນຊິເອົາພະຂຶ້ນໃນ ໜ້າຈະຕອນ 2 ໂມງ ຕອນ 2 ໂມງເພິ່ນກະຊິເອົາພະຂຶ້ນ. ບໍ່ແມ່ນວ່າມາບ່ອນໄກໆເດ້ພີ່ນ້ອງ ມາແຕ່ນະຄອນຫຼວງວຽງຈັນພຸ້ນກະມາ ນະຄອນຫຼວງວຽງຈັນພຸ້ນກະມາ. ນ້ຳຕົກ. ເຈົ້າຂອງຮ້ານບໍ່ຢູ່ຫວາ? ຢູ່ກໍ ໄປເບິ່ງ ໃສ່ໝວກສີບົວ ສີສັງທາຍຫັ້ນນະ. ລາວອາຍບໍ່? ໄປ ພາໄປເບິ່ງ. ໄປ ເຮົາໄປ ໄປເບິ່ງດູຈັກໜ້ອຍໜຶ່ງ. ສາວໄມ້ແພງອາຍບໍ່ປີນີ້? ປີກາຍນີ້ອາຍ. ທຳມະດາ ທຳມະດາຢູ່ ທຳມະດາຢູ່ນີ້. ລົມຢູ່ບໍ່? ລົມຢູ່ໜ້ອຍໜຶ່ງ ລົມໜ້ອຍໜຶ່ງ ລົມຢູ່ໜ້ອຍໜຶ່ງ. ຜູ້ໃດຊື້ໄມ້ແພງບໍ່? ຮູ້ບໍ່? ບໍ່ ໂອ້ ລູກສາວໃນບ້ານຫັ້ນນະ. ອັນນີ້ ຊື່ແນວໃດລະ? ໝວກກະຈົນຊິບໍ່ເຫັນຮອດໜ້າແລ້ວ. ໂອ້ ຍັງອາຍຄືເກົ່າບໍ່ລະ? ບໍ່ ໃສບໍ່ສຸກວ່າລາວບໍ່ອາຍລະ? ບໍ່ອາຍແລ້ວ ລາວກະລົມຢູ່. ລົມຢູ່ບໍ່? ມື້ນີ້ບໍ່ ມື້ນີ້ມື້ສຸດທ້າຍບໍ່? ເອົາ ໄປ ສ່ຳນີ້ແຫຼະ ສ່ຳນີ້ແຫຼະ ສ່ຳນີ້ແຫຼະ. ຢອກນ້ອງຊື່ໆດອກ. ບໍ່ເຫັນຊ້ຳ ຄືວ່າມີນ້ອງເພິ່ນນະ ທີ່ວ່າອັນມັກເວົ້າຢູ່ເນາະ ນ້ອງນຳ. ຜູ້ໃດນ້ອງລາວ? ນ້ອງສາວລາວ? ບໍ່ມີຫວາ? ເອົາລູກສາວດຽວຫວາ? ມີແຕ່ເອື້ອຍ ມີແຕ່ເອື້ອຍ. ໂອ້ ຢາກເຫັນໜ້າລາວກະໄດ້ເຫັນໜ້ອຍໜຶ່ງແລ້ວ ເພາະວ່າລາວຢາກເບິ່ງແຂກ ລາວຢາກເບິ່ງແຂກ ແລ້ວບໍ່ໄດ້ເຫັນລາວຊ້ຳ ພີ່ນ້ອງເອີຍ. ເອົ້າ ເຮັດແນວໃດຈັ່ງຊິໄດ້ເຫັນລາວບາດນີ້? ເຈົ້າໄປຍົວະລາວເວົ້າແດ່ດູຫາ ນາງ ເຈົ້າຍົວະໃຫ້ອ້າຍເວົ້າແດ່ ຜູ້ນັ້ນນະ. ຊອກບໍ່ເຫັນ. ເຟສບຸກຂອງໃຜ? ຂອງເພິ່ນຫວາ? ນ້ອງຫຼ້າບໍ? ຊື່ເຟສກະນ້ອງຫຼ້າຫວາ? ຫຼ້າໂຕນ້ອຍ. ເຟສບຸກນີ້ໃຊ້ໄວ້ເຮັດຫຍັງ? ໃຊ້ໄວ້ສ່ອງຜູ້ບ່າວ. ປົກກະຕິລະນ້ອງອັນຢູ່ກັບໂຕນ້າແຈງນີ້ເລີຍລະ? ຢູ່ບ້ານຕະຫຼອດແມ່ນບໍ່? ບໍ່ໄດ້ໄປທາງໃດເລີຍເນາະ. ສ່ວນໃຫຍ່ລະເຮັດຫຍັງລະ? ເຮັດສວນ ເຮັດໄຮ່ ເຮັດນາ. ສາວນາແຈ້ງ ໜ້າຮັກຢູ່. ທາງນີ້ກະ ເຂົາເຈົ້າກະມີລົດເຂົ້າມາເອົາພວກສະໄລເດີ ພວກອັນບານລົມນີ້ມາຫຼິ້ນຢູ່ນະພີ່ນ້ອງ. ແຕ່ວ່າເຂົາເຈົ້າກໍຍັງຫຼິ້ນຍັງກິນກັນ ບໍ່ແມ່ນທຳມະດາເນາະ. ໂຮງຮຽນປະຖົມຄຳກຸນາ ຄຳກຸນາ ໂຮງຮຽນປະຖົມຄຳກຸນາ ສະບາຍດີ ໂຮງຮຽນປະຖົມຄຳກຸນາ ຄຳກຸນານາແຈງ ໂດຍ ຜູ້ບ່າວຜູ້ສາວ ສະບາຍດີຜູ້ບ່າວຜູ້ສາວ ບໍ່ໄດ້ເອົາ ບໍ່ໄດ້ຕີຈົນແຈ້ງຕິເບາະ? ທຳມະດາ ເພາະແຕ່ບໍ່ໄດ້ນອນ ບໍ່ໄດ້ກິນແຈ້ງແຕ່ບໍ່ໄດ້ນອນ ສະບາຍດີ ສະບາຍດີ ເປັນໃດ ໄດ້ສັດດີຢູ່ບໍ່ ໝາກໂປ່ງເຮົານີ້? ສັດດີເອີຍເດີ ສັດພະນັດເອົາເບຍກໍມີ ພະນັດເອົາເບຍ ແຕກຈັກໜ່ວຍ ຈັ່ງໃດ? ເອົາ ຂອບໃຈເດີ ຂອບໃຈ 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 ເອົາ ປົກກະຕິ ເອົາ ນີ້ພີ່ນ້ອງ ກໍເປັນ ກໍຖືວ່າມີຄົນມາຫຼາຍ ຫຼາຍແຫ່ງອີ່ຫຼີເນາະ ຫາກະມາເທື່ອແລກກໍເຫັນ ຖືວ່າຕື່ນຫູຕື່ນຕາເລີຍ ກັບການຫຼິ້ນການທ່ຽວ ທີ່ຈິງນີ້ ຖ້າເສັ້ນທາງດີກວ່ານີ້ນີ້ ເຊື່ອວ່າຄົນເຂົ້າມາຫຼາຍແຮງ ຄົນຈະເຂົ້າມາຫຼາຍ ຜູ້ບ່າວຜູ້ສາວກໍຫຼາຍໆ ບ່າວສຸກ ຜູ້ສາວຫຼາຍເນາະ ເຂົາເຈົ້າກັບບ້ານມາເນາະ ບ້ານເກົ່າຜູ້ເຖົ້າເຈົ້າຢູ່ເນາະ ອໍ ແຕ່ຜູ້ສາວກໍປະມານອາຍຸ 12 ລົງມາ ໄດ້ 13 ປີ ກໍມີຄອບຄົວໝົດ ລູກສາວ ຜູ້ໃດລູກສາວເຈົ້າ? ເສື້ອດຳຮະ? ຜູ້ຫຼັງຖົມນີ້ແຫຼະ ນຸ່ງສິ້ນນະບໍ? ນຸ່ງສົ້ງ ນຸ່ງສົ້ງອັນນີ້ ລູກສາວກົກບໍ? ເບິ່ງໄປສຳພາດກັນ ຄືແລ້ວອາຍ ລະ ລະ ພໍ່ຈະບອກໃຫ້ມາຖາມ ພໍ່ຈະບອກໃຫ້ມາຖາມອີ່ຫຼີ ວ່າເຈົ້າຊື່ຫຍັງ? ຮະ? ເວົ້າໄດ້ ເວົ້າໄດ້ ຢ່າອາຍເດ້ ເວົ້າ ເອົາ ເອົາ ຕອບໃຊ່ໄໝ? ພໍ່ຈະບອກໃຫ້ມາຖາມໄດ້ນີ້ ມາລະ ສາວຄຳກຸນາ ບອກອ້າຍເດ້ ໄວ ບອກເດ້ ບອກຊື່ໆ ສາວອຸດົມໄຊ ຈ້າງສາວຄຳກຸນາຊິບອກຊື່ບ້ານວ່າ ເຮືອນກໍບໍ່ບອກວ່າ ຄັນຊັ້ນອ້າຍຊິໄປທາງນີ້ວ່າ ບໍ່ແມ່ນ ນ້ອງໆ ຍັງອາຍ ຍັງອາຍ ເພາະວ່າເຂົາເຈົ້າຫາກະ ຄັນຊິວ່າລະ ຫາກະເຍີະເນາະ ຫາກະເຍີະ ຫາກະ 10 ຍ່າງກະ 13 ປະມານນັ້ນແຫຼະ ປະມານ 13 ປີ ຈັກປີລະ? ຮະ? 12 ເອົາແລ້ວບາດນີ້ ໂອ້ຍ ອາຍກໍອາຍກ່ອນ ອາຍກັນເດີ ໄປ ດຽວເລາະເບິ່ງໝູ່ບ້ານອີກກ່ອນພີ່ນ້ອງ ມື້ນີ້ກໍເປັນມື້ສຸດທ້າຍຂອງບຸນ ອັນນີ້ເພິ່ນ ຫຼັງຈາກເພິ່ນກັບມາແຕ່ໃສ່ບາດ ກັບມາແຕ່ເຮັດບຸນແລ້ວ ລະໄປຫາກິນບາດນີ້ ໄປຫາຕົວຮວກບາດນີ້. ແຕ່ມື້ນີ້ກໍຍັງເປັນມື້ໜຶ່ງທີ່ເຂົາເຈົ້າຍັງຫຼິ້ນຍັງທ່ຽວຢູ່ເດ້ ກໍທ່ຽວກໍຢູ່ໃນຂອບເຂດໝູ່ບ້ານເຂົາເຈົ້ານີ້ແຫຼະເນາະ ໂດຍສະເພາະແມ່ນພີ່ນ້ອງທາງບ້ານຄຳກຸນານີ້ຄຶກຄື້ນ ຄຶກຄື້ນກວ່າໝູ່ເລີຍ. ບ່າວສຸກ ເຮືອນຫຼັງນີ້ກໍຄືເຮືອນອັນບ່ອນເຈົ້າອັນຂຶ້ນລົມສາວເທື່ອໜຶ່ງເນາະ. ເຂົາເຈົ້າຍັງກິນຍັງອັນນັ້ນກັນຢູ່ເດ້. ເບິ່ງບັນຍາກາດການເຮັດບຸນ ບຸນສິນກິນທານ ເຂົາເຈົ້າກໍຍັງຫຼິ້ນຍັງທ່ຽວຢູ່. ບັນຍາກາດພີ່ນ້ອງ ເບິ່ງພູເຂົາສູງໆເດ້. ຄົນຄືເອແທ້ເນາະ ຄົນຫຼາຍເນາະ. ອ້າຍນ້ອງປ້ອງປາຍມານີ້. ສະບາຍດີ. ອັນນີ້ເຮືອນ ເຮືອນຢູ່ບ້ານນາແຈງ. ເຮືອນຢູ່ນາແຈງ ສາວນາແຈງ. ຢູ່ບ້ານໃດ? ຢູ່ຄຸ້ມນັ້ນເນາະ. ເຮືອນໝູ່ບໍ່ອັນນີ້? ບໍ່? ອໍ ເຮືອນນ້າເຂີຍ. ໂອ້ ຄົນຫຼາຍເນາະ ຢູ່ເຮືອນນ້າເຂີຍເນາະ. ກຳລັງຊຸມແຊວອ້າຍນ້ອງ ອ້າຍນ້ອງປ້ອງປາຍ. ເດືອນລະທີ ປີລະເທື່ອ. ຊຸມແຊວ ສຳພາດຜູ້ສາວ ຜູ້ສາວກະເວົ້າຄວາມມາແຮງ ຖາມສາມເທື່ອເຮົາຈຶ່ງໄດ້ຍິນ. ບໍ່ໄດ້ຢາກໄດ້ຍິນ ຈົນໄດ້ຫຽ່ງຫູໄປ. ຄືສາວຄຳເນາະ ສາວຄຳບ້ານນາແຈງ. ສາວນາແຈງ. ເຮືອນເພິ່ນຢູ່ແຖວເລີຍເນາະ ຢູ່ນາແຈງ. ຖາມລາວໂລດແຫຼະ. ເທິງເນາະ. ຂໍໂລເຄຊັນເລີຍ. ໃສໂລເຄຊັນເຮືອນເຈົ້າຢູ່ໃສລະ? ກໍໄດ້ໄປ ຈັ່ງໄປຖາມເອົາ. ໄປຖາມມາເລີຍ ຈື່ຢູ່ບໍ່? ຈື່ແຕ່ຜູ້ສາວ ຈື່. ສາວນາແຈງ ສາວນາແຈງ ເອົາ. ຂອບໃຈເດີ. ຂອບໃຈເດີ ນ້ອງຄຳເນາະ. ຮອງນາຍບ້ານບໍ່? ລູກສາວຮອງນາຍບ້ານອັນນີ້. ດຽວຊິໄປຖາມເອົາ ສາວຄຳ. ເປັນເຂີຍນາຍບ້ານ ຕ້ອງປະສານງານໃຫ້ຈິງຈັງ. ຄັນເວົ້າບໍ່ຖືກຂໍ້ນີ້ໂຢເນາະ ເຊືອກມັດເລີຍເດ້ເນາະຫຼານເນາະ. ບອກອີ່ພໍ່ເຊືອກມັດເລີຍໄດ໋ ມາຕົວະນີ້. ເອົາລູກສາວນາຍບ້ານອີກເດີ ອັນນີ້ກໍໄດ້ລູກສາວນາຍບ້ານ. ຜູ້ໃດຢາກເປັນເຂີຍນາຍບ້ານກໍມາ. ແຕ່ງງານ. ເປັນຕາສະອອນໄດ໋ພີ່ນ້ອງ ບ້ານເພິ່ນນີ້ຄືໃຊ້ໄມ້ເຮັດເຮືອນທຸກຫຼັງເລີຍ ແລ້ວກະຢູ່ໃນກ້ອງຕາລ່າງ ກ້ອງຕາລ່າງເຮືອນເພິ່ນນີ້ກະຈະມີໄມ້ແບບເຕັມກ້ອງຕາລ່າງເລີຍ ຄືຕຽມທີ່ຈະປັບປຸງບ້ານແລ້ວເນາະ. ເອົາ ບໍ່ສຸກ ບໍ່ສຸກມາຫາຜູ້ສາວບໍ່? ຜູ້ສາວໜີປະວັບແລ້ວ. ອໍ ຊິໄປຫຼິ້ນຕໍ່ ໄປຫຼິ້ນຢູ່ໃສລະ? ຮະ? ຢູ່ຫວ່າງໃດມີບ່ອນຫຼິ້ນແດ່? ຢູ່ຫາດເມື່ອກີ້ນີ້ບໍ? ຫ້ວຍຫຍັງເກາະ ເຂົາເອີ້ນເມື່ອກີ້ນີ້ຫະ? ຫ້ວຍນ້ຳຫຍັງເກາະ? ຫ້ວຍນ້ຳສະໂງຍ. ໂອ້ ໄປສາວສະ ເອົ້າ ຄືຊິໄປໄວ ໄປທ່ຽວ ຄືບໍ່ຊວນບ່າວ ຜູ້ບ່າວໄປແດ່? ໄປ ນ່າ ສາວຄຳກຸນາ ກະພໍໄດ້ຫຍອກ ມາເຂດຊົນນະບົດແບບຊີ້ນີ້ກະພໍໄດ້ຫຍອກ ເວົ້ານົວຫົວມ່ວນຢູ່ແລ້ວ. ເຂົາເຈົ້າກໍບໍ່ໄດ້ຂີ້ຄຸຍເດ້ພີ່ນ້ອງ ເຂົາເຈົ້າບໍ່ໄດ້ຂີ້ຄຸຍເນາະ. ເບິ່ງບ້ານເຮືອນເພິ່ນ ອໍ ສະອອນແຕ່ໄມ້ ເພິ່ນຕຽມເຮັດເຮືອນນີ້ ບ່າວສຸກເອີຍ. ບັດເຈົ້າຊິເຮັດເຮືອນຫໍ ເຈົ້າຕ້ອງຫາໄວ້ແບບຊີ້ກ່ອນເດີເນາະ ຕ້ອງໄດ້ຫາໄມ້ມາເຮັດເຮືອນກ່ອນໃດ໋. ຊິເອົາເມຍຕ້ອງໄດ້ກະກຽມ. ໂອ້ ໄມ້ຟືນ ໄມ້ຟືນເພິ່ນ. ໂອ້ ຈັກເຮືອນຫຼັງໃດລະ ເຮືອນອັນປູ່ຍ່ານ້ອງອອນ ຈັກຢູ່ໃສລະ? ຮະ? ເບິດລະ ສຸດລະທາງນີ້ ທາງນີ້ສຸດລະ ທາງພຸ້ນບໍ? ບໍ່ ເຮືອນບ່ອນອັນນາງອອນ ອັນຜົວເພິ່ນຫັ້ນຢູ່ໃສ? ເຮືອນຜົວເພິ່ນນະ ເດ້ ມ້າງຂຶ້ນຫັ້ນແລ້ວ ຂຶ້ນກັນເລີຍລະ. ນີ້ ພຸ້ນ ຫຼັງພຸ້ນ ຫຼັງພູພຸ້ນ ຫຼັງເທິງພຸ້ນນະ. ຫຼັງຂາວໆເທິງ. ປ້າ ໄປຢູ່ພຸ້ນແລ້ວບໍ່ດຽວນີ້ຫະ? ກໍຄືຫຼັງນີ້ເພິ່ນແບ່ງໄປພຸ້ນລະ. ນີ້ເຂົາຕັ້ງ ເຂົາເຮັດ ຂຶ້ນນີ້ບໍ່? ຂຶ້ນນີ້ເນາະ. ໂອ້ ຍັງຄຶກຄື້ນຂະໜາດເລີຍ. ເບິ່ງເຮືອນເຂົາເຈົ້າ ມີແຕ່ຫຼັງຄັກໆເລີຍ. ຊຸມຊົນບ້ານຄຳກຸນາ ເປັນບ້ານຢູ່ໃນເຂດຊົນນະບົດທີ່ໜ້າຢູ່ອີ່ຫຼີເນາະ. ເຮືອນເພິ່ນຈັດຢູ່ຕາມອັນພູເຂົາເລີຍ. ໂອ້ ມື້ນີ້ເຂົາເຈົ້າໄປຫາຢູ່ຫາກິນບໍ່ໄດ້ດອກ ບ່າວສຸກເອີຍ. ເບິ່ງສຽງຕູ້ສຽງເທບເຂົາເຈົ້າແມ. ເບິ່ງເຮືອນເພິ່ນແຕ່ລະຫຼັງ. ປ້າ ຫຼັງນີ້ກໍໄດ້ ຫາກໍເຮັດແລ້ວ. ໂອ້ ຜູ້ສາວເສື້ອແດງພຸ້ນ ຜູ້ສາວຫຼາຍໆຢູ່ພຸ້ນນະ ບ່າວສຸກ. ໂອ້ ເບິ່ງເຮືອນເພິ່ນ ເພິ່ນກຳລັງເຮັດ. ເປັນທາງນີ້ຕືດຂະໜາດທາງນີ້. ໂອ້ຍ ຊ້ຳຢ້ານອີ່ຫຍັງ ເອົາໃຫ້ອ້າຍບໍ່ນີ້? ຂອບໃຈເດີ. ໂຕ້ ພີ່ນ້ອງເບິ່ງບັນຍາກາດດ້ານລຸ່ມນີ້. ດຽວເຮົາຊິຍ່າງຂຶ້ນໄປເຮືອນທາງເທິງພຸ້ນອີກ. ດຽວມາຢາມນ້ອງສາວຈັກໜ້ອຍໜຶ່ງກ່ອນ. ເພິ່ນມາຢູ່ນຳປູ່ນຳຍ່າເພິ່ນ ແຕ່ວ່າປູ່ຍ່າເພິ່ນຍ້າຍເຮືອນ. ແບັກກຣາວທາງຫຼັງເດີ ເນັ້ນແບັກກຣາວທາງຫຼັງ. ເບິ່ງເສັ້ນທາງຂຶ້ນ. ປ້າໂຕ ເຂົາເຈົ້າກໍຈົກດິນ ແລ້ວກໍປຸກເຮືອນໃສ່ແບບຊີ້ເລີຍ. ໂອ້ ສຸດຍອດ ນີ້ ປ້າໂຕ ມາຢູ່ຈອມພູແທ້. ໂອ້ ຊິໄດ້ເຫັນວິວບ້ານຄັກໆແລ້ວບັດນີ້ພີ້. ຂຶ້ນມາຢູ່ຈອມພູພີ້. ໂອ້ ໂຕນີ້ກໍຊິແມ່ນບ່ອນທີ່ເຂົາເຈົ້າຊິປຸກເຮືອນອີກໄດ໋ນີ້ ບ່າວສຸກເອີຍ. ໂອ້ ປຸກເປັນຊັ້ນເປັນຊັ້ນລົງເລີຍເນາະນີ້ ເຫັນບໍ່? ໂອ້ ຈຸດນີ້ຈະເປັນຫຼັງໜຶ່ງທີ່ເຂົາເຈົ້າຂຸດຈາກພູເຂົາແລ້ວລົງມາປຸກເຮືອນໄວ້ຫຼັງນີ້ເນາະ. ແລ້ວຫຼັງລຸ່ມນັ້ນອີກ. ໂອ້ໂຫ ອະລັງການງານສ້າງ. ອັນນີ້ກໍຊິແມ່ນອີກນີ້ ບໍ່ສຸກນີ້ ບ່ອນເລົ້າເຂົ້ານີ້. ໄປ ດຽວເຮົາຂຶ້ນເຮືອນຫຼັງນີ້ໜ້ອຍໜຶ່ງ. ວ້າຍ ຂໍອະນຸຍາດເດີ ບ້ານເມືອງ. ໂອ້ ຊິຊ່າງວ່າຢູ່ອັນສູງແທ້ນີ້. ຮະ ຊິຟ້າວໜີໄປໃສເດີເຈົ້າ? ເອົາ ຟ້າວໜີໄປໃສບາດນີ້? ໂອ້ ວ້າ ຫຼັງສຸດທ້າຍ ຫຼັງສຸດທ້າຍເລີຍ. ໂອ້ໂຫ ປາດໂຕ ເບິ່ງດູບັນຍາກາດພີ່ນ້ອງ. ປາດໂຕ ຈຸດນີ້ຄືຈຸດຊົມວິວຂອງໝູ່ບ້ານເລີຍ. ສຸດຍອດ ບັນຍາກາດງາມແຮງນີ້. ຄືຟ້າວໜີປະດຽວແທ້? ຄືຟ້າວໜີປະດຽວ? ນັ່ງຫຼິ້ນນຳດຽວກັນບໍ່? ເມື່ອຍຢູ່. ໂອ້ ຍັງເມື່ອຍຢູ່. ເອົາ ດຽວຂຶ້ນໄປເບິ່ງນ້ອງເຂີຍເຮົາກ່ອນ. ມື້ວານນີ້ບໍ່ເຫັນໄປຫາ. ໂອ້ຍ ນີ້ໆໆ ນີ້ນ້ອງເຂີຍເຮົາຢູ່ພີ້. ອ້າຍສຸກລະຖາມຫາຢູ່. ເຂົານີ້ແມ່ ເຂົານີ້ແມ່. ອ້າຍສຸກຖາມຫາວ່າ ອອນວ່າຜົວຢູ່ໃສ ວ່າບໍ່ມີລະເວົ້າ. ນັ່ງຫັ້ນບໍ່ເປັນຫຍັງ ບໍ່ແມ່ນບ່ອນນອນບ່ອນອີ່ມຊື່ໆ. ໂອ້ ໂດຍ ໂດຍ ໂດຍ. ເຫັນບໍ່ ນ້ອງອອນເວົ້າວ່າຜົວບໍ່ມີລະມື້ວານນີ້ຮະ. ມື້ວານເປັນຜູ້ສາວ ເປັນຜູ້ສາວ. ເອົາສາມີເພິ່ນ. ເອົາ ນີ້ສະບາຍດີນ້ອງອອນ ສະບາຍດີນ້ອງອອນຄົນງາມ. ໂທລະສັບອັນອ້າຍສຸກແປງໃຫ້ກະເພແລ້ວເນາະ. ແບບອັນໄປເຮັດວຽກແລ້ວຝາກເມືອເພື່ອຈຸແມ່ຢູ່ທາງນີ້ລະ ເຂົາເຮັດເພ. ເອົາ ເອົາ ດຽວຈັກໜ້ອຍ ບໍ່ແມ່ນອັນຜົວດຶກເຂົ້າປ່າຫວາ? ໂອ້ໂຫ ສຸດຍອດພີ່ນ້ອງ ຂຶ້ນມາຢູ່ຈຸດສູງສຸດຂອງວິວໝູ່ບ້ານ. ປາດໂຕ ອັນນັ້ນບ້ານນັ້ນເລີໂຕນະ ບ້ານມີໂຮງຮຽນນັ້ນລະຫວາ? ເຂດນາແຈງແລ້ວເນາະ ໂຕນັ້ນເນາະ. ອໍ ພຸ້ນນະ ພີ່ນ້ອງເຫັນວິວເບິດເລີຍ ວິວພູເຂົາ. ບ້ານບ່ອນມີໂຮງຮຽນຫັ້ນລະຫວາ ໂຕນັ້ນນະ. ນາແຈງ ສຸດຍອດ. ເບິ່ງນີ້ພີ່ນ້ອງ ວິວທຳມະຊາດ. ປາດໂທ້ ເພິ່ນຄືມາເລືອກຄັກແທ້ອັນນີ້. ນີ້ ວິວສຸດຍອດເລີຍ. ເບິ່ງພູ ພູພຸ້ນນະ. ໂອ້ ສຸດຍອດ ສຸດຍອດ. ດຽວເຮົາຖາມແດ່ ດິນອັນນີ້ໄດ້ຊື້ບໍ່? ໄດ້ຊື້ບໍ່? ບໍ່ໄດ້ຊື້. ບໍ່ໄດ້ຊື້. ໂອ້ ແບບເຮົາມາບຸກເບີກເອົາ. ປາດໂທ້ ອ້າຍຄືບໍ່ເຫັນເຈົ້າບໍ່ອ້າຍ? ມື້ວານນີ້ອ້າຍໄປຫັ້ນ ອ້າຍຄືບໍ່ເຫັນ? ໄປຢູ່ໂຕະຂ້າງໆເດ້. ສອງຜົວເມຍຈັ່ງໃດວະ ຢູ່ຄົນລະໂຕະ. ເປັນແຖວເດ້. ຂອບໃຈນ້ອງ ຂອບໃຈ. ໄປຢູ່ແປະຕູ້. ສອງຜົວເມຍວ່າຢູ່ຄົນລະໂຕະ ແຖມເມຍກໍຍັງໄປຕົວະອີກວ່າ ຜົວບໍ່ມີແລ້ວ. ທີ່ຈິງແລ້ວຜົວໄປນັ່ງອີກໂຕະໜຶ່ງ. ຜົວໄປນັ່ງອີກໂຕະໜຶ່ງ. ຄັກໆໆ. ອ້າຍມາງວດນີ້ຮູ້ສຶກວ່ານ້ອງຊາຍອ້າຍຈ່ອຍລົງ ແມ່ນບໍ່? ອັນນີ້ອ້າຍສັງເກດດີໄດ໋ ຕອນອ້າຍມາຕອນນັ້ນຫັ້ນ ຫຼາຍເນາະ ອວບໆ ວ່າຢອກໄດ້ ວ່າຢອກ ອວບໆດີໆ ແມ່ນບໍ່? ບຳລຸງຕົວເອງເດີ ໃຫ້ມັນຫຼໍ່ໆຄືເກົ່າ. ຄົນມັກຫຼໍ່ໆໜຶ່ງ ຄົນໜ້າຕາດີແທ້ໄດ໋ນີ້. ອ້າຍຍັງວ່າ ໂອ້ ໂຊກດີເດ້ ນ້ອງອອນໄດ້ຜົວຫຼໍ່ແທ້. ເຮັດແນວໃດຈັ່ງໄດ້ວະ ຄຸບເອົາບໍ່? ເຮັດວຽກຫຼາຍເນາະ ແນວເຮົາ ຄືຢູ່ນີ້ກໍເຂົາເຈົ້າກໍ ຄັນຊິວ່າແນວໜຶ່ງ ຄັນບໍ່ໄດ້ ບໍ່ເຮັດບໍ່ຫາກໍບໍ່ໄດ້ກິນ ຄືເວົ້າຫັ້ນແຫຼະ. ພີ່ນ້ອງເອີຍ ກໍຕ້ອງໄດ້ສູ້ ສູ້ຊົນອີ່ຫຼີ ສູ້ຊີວິດອີ່ຫຼີ. ແຖມຍັງສ້າງຄອບຄົວແລ້ວເນາະ ບໍ່ຄືເປັນບ່າວໄດ໋ ແມ່ນບໍ່? ກໍຕ້ອງໄດ້ເຮັດໄດ້ສ້າງຫຼາຍກວ່າເກົ່າເນາະ. ໃຫ້ເຈົ້າເດົາວ່າຈັກປີແລ້ວນີ້? ຢ້ານເດົາບໍ່ຖືກດອກ. ຕອນມາຕອນນັ້ນກະເທົ່າໃດ 18 ເນາະ ຕອນໄດ້ມາ 18 19 ນີ້ເນາະ. ຍັງບໍ່ຮອດ ຕອນມາ 2006 2006 20 ປີນີ້ນະ. 2006 ຕອນເຮົາມາຊຸດນັ້ນນະ ພໍດີຖາມເພິ່ນວ່າເທົ່າໃດກໍ 17 18 ປີນີ້ແຫຼະ. ຕອນນັ້ນ 18 ປີ ນ້ອງອອນກໍເທົ່າໃດຕອນນະ 13. ໂອ້ຍ ເອົາຜົວຕອນ 14 ນີ້ 16 ປີລະ. ຕອນອ້າຍສຸກແປງໂທລະສັບໃຫ້ຫັ້ນເນາະ. ກັບປີກາຍນີ້ເນາະ ກັບປີກາຍ ປີກ່ອນເນາະ. ແລ້ວອ້າຍສຸກເອົາໂທລະສັບໄປນານ ເອົາມາໂພດ ເຂົາເອົາຜົວປະວັບ. ເອີ ບໍ່ຢອກເດີ 6 ເດືອນຜ່ານໄປ 6 ເດືອນຜ່ານໄປ ເຂົາເອົາຜົວວັບ. ນ້ອງອອນ ນ້ອງອອນ ຂອບໃຈເດີ ຂອບໃຈ. ເອີ ນີ້ໆໆ ເອົາ ຊື່ຫຍັງເກາະອັນນີ້? ເມສາ ເມສາ. ໂອ້ ກໍຜູ້ທີ່ເດືອນໄດ໋ນີ້ເນາະ ເດືອນເມສາ ເດືອນເມສາ ສົງການ. ໄດ້ຜູ້ຊາຍບັດນີ້ລະໃສ່ສົງການເດີ. ຈັກເດືອນຈັກປີແລ້ວອັນນີ້? ເຂົາຮອດປີແລ້ວ ຮອດປີ ຕອນ 11 ເດືອນແລ້ວ. ເອີ ຕອນອ້າຍມາຫັ້ນເກີດແລ້ວບໍ່? ເກີດແລ້ວ ພໍດີເກີດເນາະ ຕອນນັ້ນເນາະ ຕອນອ້າຍມາຕອນຢູ່ເຮືອນລຸ່ມເດ້ເນາະ. ຢາກເກີດ ເກີດ ເກີດແລ້ວ. ຄືວ່າມີເດັກ ມີອ້າຍນ້ອຍແລ້ວກໍຕອນຢູ່ເຮືອນລຸ່ມນະ. ເອີ ອີອ້າຍອຶບຫຼືວ່າໂມແລ້ວ ຫຼືວ່າ ມີອ້າຍນ້ອຍແລ້ວກໍຕອນນັ້ນນະ. ເອີ ຕອນນັ້ນນະກໍມີອ້າຍນ້ອຍຄົນໜຶ່ງແລ້ວເດ້ ຕອນຢູ່ເຮືອນລຸ່ມເດ້ຊະ. ເອີ ສາວເມສາ ແມ່ນໆ ຕອນນັ້ນໂທລະສັບມາສົ່ງ ສາວເມສາ. ໂອ້ ຈື່ອີກ ສາວເມສາ ເມສານ້ອຍ. ເອີ ໃຫຍ່ສູງເດີ ໃຫຍ່ສູງເດີ ເມສານ້ອຍ ຜູ້ຍິງເລີຍເນາະ. ເອົາໆ ຕາຮັກຕາແພງຂະໜາດ ພີ່ນ້ອງເອີຍ. ໂອ້ ມາຢູ່ພີ້ໄດ້ຈັກເດືອນແລ້ວນີ້? 2 ເດືອນ ປະມານ 2 ເດືອນນີ້ແຫຼະ. 2 ເດືອນ. ປ້າ ຄືມາຢູ່ຈຸດທີ່ວິວງາມແທ້ ທໍ້ແຕ່ເມື່ອຍຍ່າງຂຶ້ນມາຊື່ໆ. ເອີ ວິວ ແຕ່ວ່າວິວນີ້ງາມ. ຄືດິນຕອນນີ້ນີ້ ເປັນດິນໄຮ່ເກົ່າເຮົາບໍ່ ຫຼືວ່າຈັ່ງໃດ? ດິນລຸ້ນແມ່ແຫຼະ. ເປັນດິນທີ່ທຳການຜະລິດແຕ່ກ່ອນ ແຕ່ລຸ້ນແມ່ເນາະ. ນັ້ນແຫຼະ. ອໍ ດິນໂຕເຂົາ ປັນບໍ່? ແມ່ນລະ ເຂົາປັນດິນ. ອໍ ບ້ານປັນ ແບບວ່າແບ່ງເຂດກັນ ແລ້ວກໍ ປຸກດິນປຸກສ້າງຢູ່ຈຸດນີ້ຈຸດນັ້ນ ແລ້ວກໍຂຶ້ນມາເນາະ. ເອີ ເປັນຫຍັງຈັ່ງບໍ່ຢູ່ຈຸດລຸ່ມຫັ້ນ? ເຂົາຍາດດຽວດິນ. ເອີ ມັນໄກກັນ ມັນໄກ ມັນແຄບ ມັນແຄບ ມັນແຄບ. ມາຢູ່ພີ້ກໍດີໄດ໋ ອ້າຍວ່າ ວິວກໍງາມ ທໍ້ແຕ່ເມື່ອຍຍ່າງໜ້ອຍໜຶ່ງ. ເມື່ອຍຍ່າງອີ່ຫຼີເນາະ ເມສາ ເມສາເອີຍ. ຢູ່ພີ້ວິວງາມແຫຼະ ອ້າຍຂຶ້ນມາເບິ່ງ ອ້າຍກໍຍັງວ່າ ອ້າຍໄປຖາມຢູ່ລຸ່ມ ເຂົາເຈົ້າວ່າ ພຸ້ນ ວ່າແນມມາເຫັນເຮືອນເລີຍ. ໂອ້ ຄັກໆໆວ່າ. ເອົາໆໆ ຢູ່ດີມີແຮງເດີນ້ອງເດີ ຮັກແພງກັນ. ໂອ້ ຢູ່ຈຸດນີ້ຄັກສຸດ ຄັກແຮງຢູ່ຈຸດນີ້. ໂອ້ຍ ຂໍນັ່ງແດ່. ປ້າ ເບິ່ງດູພຸ້ນນະ ວິວ ພີ່ນ້ອງເອີຍ ສະອອນ ສະອອນ ເຮັດໄດ້ວ່າໄດ້ດິນຕອນທີ່ຄັກແທ້. ອັນ ກໍຄື ເພິ່ນປັນໃຫ້ບໍ່? ບໍ່ ບໍ່ໄດ້ປັນ ຄືເຮົາວ່າຊື່ຫັ້ນລະ ຢູ່ເຕີຫັ້ນ ບ່ອນອ້າຍມາເຫັນຫັ້ນ. ເອີ ເຮົາລະຍາດເອົາເດ້ ອັນອ້າຍຄົນດີຫັ້ນຍາດ. ອັນນາຍບ້ານລະບອກວ່າສຳຫຼວດ ບໍ່ຮູ້ສຳຫຼວດແນວເລີ ສຳຫຼວດເຂົາກໍບໍ່ຟັງຄວາມເດ້ເນາະ ເຂົາຢາກໄດ້ໃບຕາດິນລະເຮົາໄດ້. ດິນໄດ້ ເຂົາມີໃບຕາດິນແລ້ວບໍ່ຢູ່ຫັ້ນນະ? ມີໝົດ ເຮົາກຳໄດ້ໝົດໃບຕາດິນ ແຕ່ເຮັດແນວເລີກໍບໍ່ແພ້ເຂົາ. ເຮົາລະຢາກຍອມເຂົາ ເຮົາບໍ່ຢາກເວົ້າຫຼາຍ. ເຮົາລະ ຢູ່ພີ້ດີສຸດລະ. ເອີ ຢູ່ພີ້ດີສຸດລະໄດ໋ ເຮົາວ່າໄດ໋ ເຮົາ ອັນນີ້ຄວາມຄິດເຮົາ. ແນວມັນດີເດ້. ດີລະ ດີລະ ຢູ່ພີ້ດີສຸດລະ. ເອີ ຂອບໃຈ ຂອບໃຈ. ມາພາຜົວມາທາງ ໃຫ້ນຳເຂົາຢູ່ນີ້. ປີນີ້ ຕອນນັ້ນເດ ຕອນບ່ອນປຸກເລົ້າຫັ້ນເດ ຂອງເຂົາ ເຂົາກໍຊິປຸກເຮືອນແມ່ນບໍ່? ເອີ ແລ້ວຈຸດນັ້ນອີກແມ່ນບໍ່? ຈຸດຫັ້ນນະເປັນວັດ. ໂອ້ ວັດບໍ່ຢູ່ຫັ້ນນະ? ເອີ ວັດເກົ່າເດ້ຢູ່ຫັ້ນ. ເອີ ໂອ້ ວັດເກົ່າຢູ່ພີ້ນະ. ກໍບໍ່ແມ່ນເກົ່າແທ້ ອັນຊື່ສ້າງລະວັດເຕີສ້າງກ່ອນ ອັນຫຼັງນ້ອຍໆຫັ້ນ ອັນນີ້ ອັນເລີວ່າ ອັນເຂົາເອີ້ນລຸງເລີແລ້ວ ລຸງສືດມາສ້າງ ສ້າງວັດນີ້ເປັນເມື່ອລຸງສືດລະຕາຍ. ດີລະ ຢູ່ຈຸດນີ້ຫາ ໜຶ່ງຄືໄດ້ເຫັນວິວງາມໆ ແລ້ວກະບໍ່ວຸ່ນວາຍກັບຫຼາຍຄົນອີກ. ແມ່ ມ່ນ. ຈຸດດີຂອງມັນ ອັນແລ້ວ ອັນທີ່ສຳຄັນກໍຄືໄກສັນຍານ ອີ່ຫຼີພີ່ນ້ອງເດ້ ຫຼັກເສົາສັນຍານນະຢູ່ຫັ້ນນະ ຢູ່ຫັ້ນເດ້. ຕັ້ງແຕ່ເຮົາມາຢູ່ນີ້ 2 ເດືອນແລ້ວເນາະ. ມາເດືອນ 4 ມາເດືອນ 4 ເດືອນ 4 ອອກ ເດືອນ 4 ອອກ ເດືອນປາຍ ເດືອນປາຍໜຶ່ງເນາະ. ເດືອນປາຍ ປະມານເດືອນປາຍ. ເຮົາກໍຍັງວ່າ ເອົ້າ ຄືບໍ່ເຫັນແຫຼະ. ເອົາຢູ່ພີ້ກໍດີແຫຼະ ນຳມາຄືເກົ່ານີ້ນ້ອງອອນ. ໂອ້ຍ ມື້ວານນີ້ເປັນຜູ້ສາວເລີຍເນາະ ມື້ວານນີ້ເນາະ. ມື້ວານນີ້ເປັນຜູ້ສາວເລີຍ ຜົວກໍໄປເປັນຜູ້ບ່າວພໍ້ຜົວເລີຍແມ່ນບໍ່? ລາວມາຊວນໄປອິນນຳລາວ ແຕ່ບໍ່ໄປ ເພາະມັນມີແຕ່ຜູ້ຊາຍເດ້ຢູ່. ອໍ ມັນມີແຕ່ຜູ້ຊາຍ. ໄປກໍຍັງ ເຮົາກໍເປັນນາງເອກໂລດແຫຼ້ວ. ເປັນຕົວເດັ່ນໂລດແຫຼ້ວ. ບັດນີ້ອັນສະໃພ້ອັນນ້າແຈງກໍ ໂອ້ ເຕັ້ນດີຂະໜາດ ຕື່ນມື້ເຊົ້າມາເຫັນອຸ້ມລູກຢູ່. ສະໃພ້ນ້າແຈງກໍໄດ້ ເຫັນອຸ້ມລູກຢູ່ພີ່ນ້ອງ. ດີລະ ດີລະ ມາຢູ່ນີ້ລະນ້ອງເອີຍ. ຄັກລະ ຄັກລະ ສຸດຍອດ. ງາມ ງາມ ວິວງາມ ງາມອີ່ຫຼີ. ທາງພຸ້ນກໍເປັນໄຮ່ເຈົ້າເດ້ພີ່ນ້ອງ ເປັນໄຮ່ ສວນມັນເນາະ ສວນມັນພຸ້ນ. ໂອ້ຍ ຜານີ້ນະກໍສູງແທ້ສູງວ່າ. ອໍ ພີ່ນ້ອງ ດຽວໃຫ້ເບິ່ງ ນີ້ ວ້າ ແຕ່ດົນແລ້ວເດ້ນີ້ ບໍ່ໄດ້ເຫັນຕຸກແບບຊີ້ນີ້. ເປັນແກ້ວ ມັນເກາະຢູ່. ເຂົາເຈົ້າເຮັດອັນນີ້ນີ້ແຕ່ເຫິງແລ້ວເດ້ ອັນທີ່ວ່າຕຸກຂາວໆແບບຊີ້ນະ. ບໍ່ຄ່ອຍໄດ້ເຫັນຫຼາຍປີລະ ຫຼາຍສິບ ເປັນ 10 ປີແລ້ວບໍ ບໍ່ໄດ້ເຫັນ. 10 20 ປີແລ້ວ ແຕ່ຢູ່ນີ້ຍັງມີຢູ່ນີ້. ບ້ານດົງຊຽງດີ ເມືອງນາຊາຍທອງ ແຂວງນະຄອນຫຼວງວຽງຈັນ. ອໍ ໂຕເຫຼົ້າຂາວເຫຼົ້າລາວ ເຂົາເຈົ້າຍັງຂາຍເປັນກະຕຸກແບບຊີ້ຢູ່? ຕຸກ 20 ພັນ. ຕຸກ 20 ພັນ. ປົກກະຕິຈະເຫັນແຕ່ເຫຼົ້າເມືອງຄົງເນາະ ແຕ່ອັນເຫຼົ້າອັນນີ້ນີ້ບໍ່ຄ່ອຍເຫັນລະ ຫາກໍມາເຫັນກະຕຸກ. ຂໍສຸຂະພາບເດ້. ແຮງມາກ. ທຳໄມມັນແຮງຢ່າງນີ້? ອ້າວ ນ້ອງອອນ ໂອ້ຍ ໂອ້ຍ ມັນບໍ່ແຈ້ງວ່າເຮີ້ຍ ຢູ່ທາງນີ້ນະ. ພີ້ ໄປຢູ່ພີ້ ເຈົ້າໄປຢູ່ພຸ້ນໄປ ໄປຢູ່ໃນພຸ້ນ ອ້າຍຢູ່ນີ້. ໄປຢູ່ໃກ້ຜົວແດ່ຈັກບາດໜຶ່ງ. ເປັນເຮັດແນວໃດ ຈັ່ງວ່າບໍ່ຢາກຢູ່ໃກ້ກັນ? ໂອ້ຍ ເປັນແນວໃດ ອ້າຍສຳພາດອີ່ຫຼີ. ມາຢູ່ບ້ານຍ່າຈັກຮອດປີແລ້ວເດ້ເນາະ? ຮອດປີລະ. ຍ່າໃຈດີຢູ່ຕິ? ໃຈດີ. ຮັກຄືລູກສາວ. ຮັກຄືລູກສາວເລີຍ. ຜົວເດ້ ຮັກສ່ຳບໍ່ກັບແມ່ຍ່າ? ລາວກໍແພງເຈົ້າຢູ່ຕິ? ກອດກັນຢູ່ເນາະ. ເມຍບໍ່ແພງຜົວເນາະ ອ້າຍຢ່າເລີຍຕີ. ໂອ້ ຢ່າຕີລາວເບິ່ງດູ ລາວແຮງອັນນ້ອຍໆ ລູກເຕັກລະເປັນເຈົ້າຕີລະຫັ້ນນະ. ແພງເອົາກັນ ຜົວເມຍກັນ ໝັ່ນກອບ ໝັ່ນກອດ ໝັ່ນຫອມ ໝັ່ນດົມຢູ່ຕະຫຼອດ. ອ້າຍຢູ່ກັນມາ 10 ກວ່າປີ ອ້າຍຍັງດົມຢູ່ໃດ໋ ອ້າຍຍັງກອດຢູ່ໃດ໋ ເມຍອ້າຍໃດ໋. ເຫັນຢູ່ ຖ່າຍຄລິບລົງ. ນັ້ນ ເຮົາຕ້ອງຮັກແພງກັນ ເວົ້າເລື່ອງກຳລັງໃຈ ຕ້ອງມີກຳລັງໃຈໃຫ້ກັນແລະກັນ ແມ່ນບໍ່ອ້າຍເນາະ? ເມຍຫອມນີ້ມີກຳລັງໃຈໂລດໃດ໋ເຮີ້ຍ. ຜົວບໍ່ເຮັດຫຍັງກໍຢ່ານະ ເຈົ້າເມື່ອຍບໍ່ເຮີ້ຍ ວ່າຊີ້. ສົງໄສແບບໄອ້ເຕຍຂ້າມແລ້ວ. ເຈົ້າເມື່ອຍບໍ່ເຮີ້ຍ ວ່າຊີ້. ຄັນເຈົ້າເມື່ອຍ ດຽວຂ້ອຍຊິນວດໃຫ້ ວ່າຊັ້ນນະບໍ. ອ້າຍມັນແນວນັ້ນໂລດໃດ໋ ຮັກແຫຼະ ເວົ້າ ອ້າຍກໍຮັກເມຍອ້າຍໃດ໋. ບາງເທື່ອນີ້ ຍາມອ້າຍເມື່ອຍ ອ້າຍກໍບອກເມຍອ້າຍວ່າ ມາບີບຂາໃຫ້ແດ່ ແພງແລ້ວຈັ່ງໃສ່ໃດ໋ ຄັນບໍ່ແພງບໍ່ໃສ່. ມີໃສ່ຕະຫຼອດ. ໃສ່ນ້ອງຫັ້ນຫວາ? ແລ້ວເຈົ້າຫວາ? ເຈົ້າກໍບີບໃຫ້ຕະຫຼອດ. ບີບຫຼາຍເທື່ອກໍຕ່າງ ແບບວ່າຕ່າງແກ້ແຄ້ນສ່ວນຕົວນະ ເຮັດແຮງໆໜ້ອຍໜຶ່ງ. ບີບແຂ້ງບີບຂາ ມີແຕ່ເປັນຕຸ່ມບໍ່? ຕຸ່ມ ຂຶ້ນລະ. ມີຫຍັງກໍບອກກັນ ຜົວເມຍກັນເດ້ ຢ່າງໜ້ອຍກໍໄດ້ດູແລກັນ. ຊີວິດເຮົາຫາກະເລີ່ມໄດ໋ນີ້ ຊີວິດຄູ່ຂອງພວກນ້ອງສອງຄົນຫາກະເລີ່ມ. ຍັງຊິມີອີກຫຼາຍຢ່າງທີ່ພວກເຈົ້າຈະຕ້ອງອົດ ຈະຕ້ອງທົນໃສ່ກັນອີກ ບໍ່ແມ່ນທຳມະດາ. ກ່ອນຊິໄດ້ ພໍ່ແມ່ເພິ່ນກໍກ່ອນຊິນ້ອງນຸ່ງໃຫຍ່ສ່ຳນີ້ນີ້ກໍບໍ່ແມ່ນທຳມະດາເນາະ. ຜ່ານອຸປະສັກ ຜ່ານບັນຫາ ຜ່ານຫຼາຍສິ່ງຫຼາຍຢ່າງ ຄອບຄົວຄັນວ່າເຮົາບໍ່ອົດໃສ່ກັນອີ່ຫຼີນີ້ ໂອ້ ຢູ່ນຳກັນບໍ່ດົນ. ອ້າຍວ່າຊີ້ຊະ ເປັນຮ້າງເປັນໝ້າຍໄປແລ້ວແຫຼະ ມັນຊິອີກແບບໜຶ່ງ ຊີວິດຄົນເຂົາເບິ່ງເຮົາກໍອີກແບບໜຶ່ງ ອົດ ລີ້ນກັບແຂ້ວຫຍ້ຳກັນແລ້ວກໍຜົວກໍເອົາກັນ ບໍ່ເປັນຫຍັງ ອົດທົນໄປນຳກັນ ສ້າງຄອບຄົວແຕ່ຍັງນ້ອຍ ເຮົາກໍມີເວລາສ້າງຫຼາຍກວ່າໝູ່. ຄືບ່າວສຸກນີ້ເຫັນບໍ່ 30 ປາຍປີແລ້ວຍັງບໍ່ມີຄູ່ຢູ່. ບໍ່ແທກໃຈເນາະ ບໍ່ແທກໃຈອ້າຍສຸກເລີຍແລ້ວ. ແນວອ້າຍສຸກບອກເມຍຈັກເທື່ອ ລາວບໍ່ມັກຜູ້ຍິງ ຜູ້ຊາຍວ່າ ບໍ່ມັກເນາະ. ມັກຜູ້ຍິງຢູ່ນະ ແຕ່ບໍ່ທັນອັນນັ້ນຊື່ໆ ບໍ່ທັນໄດ້ເອົາ ບໍ່ທັນຕັ້ງ ຍັງແບບບໍ່ທັນພ້ອມເນາະ. ຍັງບໍ່ພ້ອມທາງດ້ານຈິດໃຈ ຍັງເຫັນຜູ້ສາວນ້ອຍຫຼາຍ ພະງາມເປັນໜ້ານະ ກໍເລີຍບໍ່ຢາກເອົາເມຍ. ນີ້ເພິ່ນນະ ຊຸມມາຫັ້ນເປັນ 10 ໂອ້ 10 ລ້ານພຸ້ນນະ. ໂອ້ ຕອນເວົ້ານຳອ້າຍຫັ້ນວ່າ ຄັນອ້າຍສຸກມາຂໍແລ້ວແມ່ນເອົາ 5 ລ້ານໜຶ່ງຕອນນັ້ນນະ. ບັດຄົນບ້ານດຽວເອົາຮອດ 10 ລ້ານເນາະ. 10 ໂອ້ ຕອນນັ້ນກໍເວົ້າຫຍອກຊື່ໆ ພາບ່າວສຸກມາຫຍອກ ມາຫຍອກນ້ອງອອນ ຕອນເພິ່ນຍັງໂສດ ແຕ່ຕອນນີ້ເພິ່ນແຕ່ງງານແລ້ວ ຄ່າດອງ ໂອ້ 10 ລ້ານພຸ້ນນະ. ມີໝູບໍ່ຕອນນັ້ນນະ? ມີໝູນຳບໍ່? ໝູຕານບໍ່? ເຂົາເອີ້ນໝູຕານບໍ່? ໂອ້ ມີແຕ່ໂຕໜຶ່ງໄປອັນມັດແຂນ. ໂອ້ ມັດແຂນເອົາ. ໂອ້ ສະແດງວ່າມີແຕ່ເງິນ 10 ລ້ານກັບໝູ. ແລ້ວເຮົາບໍ່ໄດ້ເຮັດງົວນຳເນາະ ເຮັດເປັນດອງ ເປັນອັນນັ້ນ ເຊີນແຂກມາຄັກແນ່ແມ່ນບໍ່? ເອົາ ກະດີ ກະ 10 ລ້ານເນາະ ປີກາຍນີ້ ກະຖືວ່າໂອເຄຢູ່ ໄດ້ເລື່ອງຢູ່. ບາດນີ້ມາຢູ່ບ້ານຍ່າແລ້ວກະ ຄືເຮົາເຄີຍເຮັດວຽກຫຍັງຢູ່ເຮືອນ ເຮົາກະເຮັດຄືກັນແມ່ນບໍ່? ວິຖີຊີວິດຍັງຄືເກົ່າແມ່ນບໍ່? ຄືກັນກັບຕອນເຮົາຢູ່ເຮືອນ ເທົ່າແຕ່ບໍ່ໄດ້ຫາບນ້ຳ ມານີ້ບໍ່ໄດ້ຫາບນ້ຳແລ້ວນີ້. ດຽວນີ້ແມ່ນໃຜຈະຢູ່ເຮືອນນຳແມ່ຊັ້ນລະ? ກໍມີແຕ່ລູກສາວຫຼ້າ. ໂອ້ ຍັງລູກສາວຫຼ້າອີກໄດ໋ບັດນີ້ໄດ໋. ນ້ອງສາວຫຼ້າ ນ້ອງສາວຫຼ້າເພິ່ນອີກເນາະ. ຊີວິດເຈົ້າລະ ຢູ່ຂ້າງນອກ. ອ້າຍເຈົ້າຍັງບໍ່ທັນເອົາເມຍຊ້ຳບໍ່? ຍັງເອົາຜູ້ດຽວ ແລ້ວມື້ນີ້ກໍໄປເຂົ້າຄຸກ ແລ້ວກໍ ເອົ້າ ໄປເຂົ້າເຮັດຫຍັງຄຸກ? ມ່ວນຊະບໍ່? ກໍບໍ່ຢາກເຂົ້າ. ຢ່າຊະ. ເອົາ ແລ້ວອັນຜູ້ສາວເພິ່ນມານຳບໍ່ໄດ້ຊັ້ນນະ? ເອົາຜົວ ເອົາຜົວໃໝ່ ລຽບຮ້ອຍ. ໄປເອົາສ່ຽວອີກ ແຈບ ໄປເອົາສ່ຽວຊ້ຳ. ໂອ້ຍ ເອົາ ຊີວິດຄົນເຮົາ ຕອນນັ້ນຍັງບໍ່ທັນໄດ້ແຕ່ງເນາະ ເພິ່ນກໍບໍ່ທັນໄດ້ແຕ່ງ. ເພິ່ນກໍຍັງບໍ່ທັນໄດ້ແຕ່ງ. ຍັງບໍ່ທັນໄດ້ແຕ່ງ ແຕ່ວ່າແບບຜູ້ສາວມາຢູ່ເນາະ ຕອນນັ້ນເນາະ ຜູ້ສາວມາຢູ່ຊື່ໆ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ມາຢູ່ນຳກັນ. ຄຳວ່າຜູ້ສາວມາຢູ່ນຳ ບໍ່ທັນໄດ້ເປັນເມຍ ເຂົາເອົາກໍບໍ່ຜິດກໍ ເຂົາເອົາກໍບໍ່ຜິດ. ແຕ່ດຽວນີ້ຍັງບໍ່ທັນໄດ້ແຕ່ງງານນີ້ ອ້າຍນ້ອງເຈົ້າຍັງສອງຄົນ ຍັງອ້າຍເຈົ້າກັບນ້ອງເຈົ້າ. ບໍ່ ຍັງມີອ້າຍສາມຄົນ ແລ້ວກະສອງຄົນອີກ ມີນ້ອງຊາຍແລ້ວກະນ້ອງສາວ. ສະແດງວ່າຫາກໍເອົາແຕ່ລູກສາວ ລູກສາວສອງຄົນເອົາໝົດ ສາມຄົນ. ແລ້ວຍັງຜູ້ໜຶ່ງລູກສາວຫຼ້າ ລູກສາວຫຼ້າເພິ່ນຈັກປີລະປີນີ້? ປະມານ 10 ຫາກໍ 10 ປີເນາະ ຄັນຮອດ 13 ນີ້ເສັດແທ້. ຮຽນ ປ.5 ແລ້ວ ຮຽນ ປ.5 ແລ້ວນະ. ເອົາ ຢາກໃຫ້ເພິ່ນໄດ້ຮຽນຮອດ ມ.ປາຍ ພີ່ນ້ອງເອີຍ. ງານອາໄລສົງການ ເພິ່ນຈັດສົງການພີ່ນ້ອງ ເພິ່ນຈັດສົງການ. ຕອນນີ້ບ່າວຕຽງຢູ່ກັບນ້ອງອອນເນາະ ມາຢ້ຽມຢາມນ້ອງອອນອີກຄືເກົ່າ. ເພິ່ນມາເປັນ ໜ້າຮັກ ເອົ້າ ໜ້າຮັກ ໜ້າຮັກ ງາມ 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 ນ້ອງອອນງາມເດີ. ປີນີ້ງາມກວ່າປີອ້າຍມາ. ໂອ້ ຂໍໂທດເດີທີ່ ປີນັ້ນກໍງາມຢູ່ ແຕ່ວ່າປີນີ້ງາມກວ່າ. ບໍ່ໄດ້ແຕ່ງໜ້າຊ້ຳ. ບໍ່ໄດ້ແຕ່ງໜ້າຕິນີ້? ບໍ່ໄດ້ແຕ່ງໜ້າ ນອນຕື່ນແລ້ວກໍພາກັນໄປລ້າງໜ້າ. ມື້ວານນີ້ແຕ່ງບໍ່? ແຕ່ງເຕັມເລີຍແມ່ນບໍ່ມື້ວານນີ້? ເຕັມທີ່. ເຫັນຄລິບ ເຫັນຄລິບເພິ່ນເຕັ້ນບໍ່? ໂອ້ ເອົາ ກະມ່ວນໆເນາະ ເພາະວ່າມັນເປັນເທດສະການປີລະເທື່ອ ປີລະເທື່ອກະມ່ວນໆ ມ່ວນໆ. ເອື້ອຍເຈົ້າກໍປົດໂລກຂະໜາດ ທັງສອງຄົນເລີຍໄປເຕັ້ນຢູ່ຫັ້ນ ບໍ່? ກອງມີກັບນິດເດ້ ຜູ້ໜຶ່ງກໍເອົາຜົວຢູ່ທາງພຸ້ນແດ່. ກັບນິດ. ໂອ້ ໂດຍ ໂອ້ ບັນຍາກາດ ໂອ້ ສຸດຍອດເລີຍ. ຮະ? ຊອກນ້ຳຫອມໄປສົ່ງພະ ບໍ່? ນີ້ບາຍບາຍ ບາຍບາຍ ບາຍບາຍ. ດຽວຊອກນ້ຳຢູ່ລຸ່ມເນາະ ຊື້ນ້ຳຫອມໄປໃສ່. ເອົາລອງ ແຖວຮ້ານແຖວອັນ ເອົາລອງເບິ່ງ ລອງເບິ່ງ ໄປ ລອງເບິ່ງ ໄປທາງນີ້ແມ່ນບໍ່? ວັດແມ່ນ ໄປ ລົງໄປ. ໂອ້ ຢູ່ຈຸດນີ້ກໍຄັກໄດ໋ ບໍ່ສຸກເບິ່ງ ທັງຍັງມີເຮືອນ ຊິມີເຮືອນຄົນອີກຢູ່ພຸ້ນຫັ້ນນະ. ນີ້ເຂົາເຈົ້າມາຢູ່ພີ້ ຄັກແຮງ ຄັກໆ ເລີຍ ຄັກເລີຍ. ໂອ້ ເຂົາເຈົ້າເອົາອີ່ຫຍັງມາ ມີສວນ ມີດິນສວນ ເຂົາເຈົ້າກໍເອົາລົດໄຖມາດຸດໄວ້ເນາະ. ເບິ່ງວິວແມ ນີ້ກໍຈະເປັນວັດ ວັດແຕ່ກ່ອນເນາະ. ຊ່ວງນີ້ດຽວເຂົາເຈົ້າກໍຊິມາປຸກວັດອີກ ຊິປຸກວັດຢູ່ພີ້ນຳ.